ເຄ ມັດແຂນ ເຫຼືອຄົນບໍ່ ສາວແຕວ ແຂນໃຫ້ ເຫຼືອປາກແຂນ ເອົາໃຫ້ອາຈານຮັບ ມາ ມາ ໃຫ້ ຮັບ ຮັບ ພີ່ນ້ອງ ແຂນນ້ອງ ໃຫ້ຄົນນີ້ ໃຫ້ຄົນນີ້ ອີຫຼ້ານີ້ບໍ່ ເອົາ ເປັນບ້ານໃໝ່ໃສ່ເນື້ອເຕັມລະ ສາວແຕວ ໃຫ້ຢູ່ດີມີແຮງ ນີ້ແຫຼະຄຳວ່າອາຈານເນາະ ໄກ່ມີ ໂອ້ ສິ່ງໃດລູກໃດລວງ ແນວມັນໄດ ສາວແຕວເດີ ເນາະ ຂໍໃຫ້ໝັ້ນໃຫ້ຍືນ ລ້ຽງລູກລ້ຽງເຕົ້າຕໍ່ໄປ ແລະ ເຈົ້າກໍໄດ້ຢູ່ສອງຄົນບໍ່? ຄັນວ່າບໍ່ມີຄູ່ ຫາຄູ່ເດີ ສາທຸ ຄັບ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດເດີພີ່ນ້ອງເດີເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອເນາະພີ່ນ້ອງເນາະ. ເອົາ ມື້ນີ້ພີ່ນ້ອງເຮົາກໍເຂົ້າມາທາງບ້ານສາວແຕວເນາະພີ່ນ້ອງ ພໍດີວ່າມື້ນີ້ເປັນມື້ເລີກງາມຍາມດີພີ່ນ້ອງເອີຍເນາະ ຂຶ້ນບ້ານໃໝ່ສາວແຕວແລ້ວ ມື້ນີ້ພີ່ນ້ອງ ວັນທີ 20 ເນາະ ພີ່ນ້ອງເອີຍເນາະ ເດືອນ 3 ປີ 2025 ພີ່ນ້ອງເອີຍເນາະ. ມາກະບັນຍາກາດງຽບໆຈັ່ງໃດບຸພີ່ນ້ອງ ສົງໄສແລ້ວເບິດແລ້ວແຫຼະເນາະ ເພາະວ່າມາກະຄ່ອນຂ້າງຊິສວຍພໍສົມຄວນເນາະພີ່ນ້ອງເນາະ. ເອົາ ພີ່ນ້ອງ ດຽວເຂົ້າໄປຫາທາງສາວແຕວເພິ່ນກ່ອນພີ່ນ້ອງເອີຍເນາະ ຜູ້ລະຢູ່ທາງເຮືອນຊານລ້ານແປດລາວພຸ້ນແຫຼະເນາະ. ຕອນນີ້ເຮົາກໍຢູ່ທີ່ເດີ່ນວັດເນາະພີ່ນ້ອງເນາະ ໄປເຂົ້າໄປຫາເນາະ ເພິ່ນກັນເລີຍພີ່ນ້ອງເອີຍ ໂດຍ. ໄປພີ່ນ້ອງເອີຍເນາະ ມາກໍຄືງຽບແທ້ນີ້ ຄົນເມືອເບິດແລ້ວບໍ່? ເມືອເບິດແລ້ວບໍ່? ອໍ ອ້າວ ພີ່ນ້ອງເອີຍເນາະ ອ້າວ ບັນຍາກາດຄືງຽບເຫງົາແທ້ນີ້ ງຽບເຫງົາແທ້ຫວາ. ສະບາຍດີເດີ ຊິເມືອແລ້ວບໍ່? ໂອ້ ໂອ້ ຄົນນ້ອຍກໍມານຳບັດນີ້ເນາະ. ສະບາຍດີ ທຸຈ້າ ທຸຈ້າ ຕົບມື ຕົບມື ຄືເອື້ອຍໄດ໋ ຄືເອື້ອຍຄັກອີ່ຫຼີເນາະ ເກັ່ງໄດ໋ພີ່ນ້ອງເອີຍເນາະ. ສະບາຍດີເດີ ແລ້ວລະບໍ່ສ່ຽວ? ກະແບບວ່າເພິ່ນຜູກແລ້ວ ເພິ່ນກິນເຂົ້າເພິ່ນກໍເມືອໄດ້ ຄົນໃນບ້ານເພິ່ນບໍ່ໄດ້ນັ່ງແບບນັ້ນເດ້ ແບບດຽວກັບບ້ານເຮົາ. ຄືວ່າແຫຼະເນາະ ເພິ່ນແລ້ວແລ້ວກໍແລ້ວເນາະ. ໂດຍ ມາຂ້ອຍຍັງບໍ່ໄດ້ທັນເລີຍ. ເຈົ້າມາຈັກໂມງ? ມາຮອດ 8 ໂມງພໍດີ ໝໍສູດຂຶ້ນລົດເມືອເລີຍ. ໂອ້ໂຫ ສະແດງວ່າແຕ່ເຊົ້າ ມີແຕ່ບ່າວໄລ່ຄົນດຽວ. ໂອ້ ເຈົ້າຖິ່ນເນາະ ເຈົ້າຖິ່ນ ເຈົ້າຖິ່ນກໍຢູ່ນີ້ແລ້ວ ມາແຕ່ 5 ໂມງພຸ້ນວ່າ ມາໜຶ້ງເຂົ້າຊ່ອຍບໍ່? ບໍ່ ເພິ່ນວ່າ ມາຖ່າຍຄລິບ ມາຖ່າຍຄລິບ. ໂອ້ຍເນາະ ເມືອແລ້ວບໍ່? ເມືອນອນແລ້ວບັດນີ້ ເມືອນອນແລ້ວ ໄດ້ສີ່ຄລິບເມືອນອນແລ້ວ. ປາ ເຮົາອັນຄລິບດຽວຍັງເງິນບືນຢູ່ຫວາ. ອ້າວ ພີ່ນ້ອງ ມາຕັ້ງແຕ່ 5 ໂມງກ່ອນ ມາຍັງມາໜຶ້ງເຂົ້າຊ່ອຍບໍ່? ບໍ່ ມາຖ່າຍຄລິບເພິ່ນນະ. ເພິ່ນຢູ່ໃນເຮືອນບໍ່ ສາວແຕວ? ໂດຍ ມີອັນສາວແຕວ ບ່າວດີ ແລ້ວກໍບ່າວບຸນ ເຂົ້າທາງໃນກໍໄດ້ເດີ. ໂດຍ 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 ນັ້ນແຫຼະ ເຮົາກໍເຂົ້າໄປພຸ້ນແຫຼະ ໃນພຸ້ນ ໄປ ບ່າວຈອນ. ໂດຍ ໂດຍ ໄປກ່ອນ ນັ່ງຕາກແດດກ່ອນ ໜາວ. ໂດຍ ໂດຍ ໜາວເດ້ພີ່ນ້ອງເອີຍເນາະ ລົມວຶ່ນໆຢູ່. ໂອ້ ງາມຂະໜາດເລີຍເດ້ພີ່ນ້ອງເນາະ. ງາມບໍ່? ໂອ້ ຄັກໆໆ ສີນີ້ງາມເລີຍພີ່ນ້ອງເນາະ. ສີຄືກັນກັບເຮືອນບ່າວຈອນເພິ່ນ. ແຕ່ວ່າສີແອວນີ້ຄ້າຍຄືກັນເຈົ້າ. ໂດຍ ແມ່ນໆ ມາ ມາ ມາໂລດ ມາ ມາ ຈານມາ. ໂດຍ ມາ ຈານມາ. ໂດຍ ສະບາຍດີເດີ. ໂດຍ ເອົາ ເບິ່ງ ເອົາ ບ່າວຈອນນະ ເປັນມືກ້ອງໃຫ້ແດ່. ໂດຍ ໂອ້ ມີຫຼາຍຜູ້ແຂນ ເປັນບ້ານໃໝ່ໃສ່ຫຍ້າເຕັມ. ໂອ້ ມີຜ້າຫົ່ມກັບໝອນເນາະ. ບໍ່ໜາວແລ້ວ ບໍ່ສະແງດແລ້ວບັດນີ້ເນາະ ບໍ່ສະແງດ. ອັນນີ້ບໍ່? ໂອ້ ມາ ເອົາ ເອົາ ໃສ່ ໃສ່ ມາຢູ່ເຮືອນຢ່າແບກເງິນນາເຈົ້າຕ່າງເດີ. ມາຢູ່ເຮືອນຢ່າທຳ ເນາະ ແມ່ນ ຕຸ້ມຜ້າຫົ່ມ ບັງກ້ອງໄວ້ແລ້ວ. ຢູ່ທາງນີ້ກໍໄດ້ຈ້ະ. ເຫັນບໍ່ ເຫັນບໍ່? ເຫັນຢູ່ຕິ. ເຫັນຢູ່ ເຫັນຢູ່. ອັນນີ້ກໍ ອັນບໍ່ໄດ້ຍິນ. ໄປແລ້ວ ເອົາ ເຈົ້າຜູກແຂນລາວບາດນີ້ເຈົ້າ. ມີແຕ່ຊິຜູກແຂນແຫຼະ ແຕ່ວ່າຊຸດແຂນ ມັດແຂນ ເຫຼືອຄົນບໍ່ ສາວແຕວ? ແຂນໃຫ້ ເຫຼືອປາກແຂນ. ເອົາໃຫ້ອາຈານຮັບ ມາ ມາ ໃຫ້ ຮັບ ຮັບ ພີ່ນ້ອງ ແຂນນ້ອງ ໃຫ້ຄົນນີ້ ໃຫ້ຄົນນີ້ ອີຫຼ້ານີ້ບໍ່? ເອົາ ເປັນບ້ານໃໝ່ໃສ່ຫຍ້າເຕັມລະ ສາວແຕວ ໃຫ້ຢູ່ດີມີແຮງ. ນີ້ແຫຼະຄຳວ່າອາຈານເນາະ ໄກ່ມີ ໂອ້ ສິ່ງໃດລູກໃດລວງ ແນວມັນໄດ. ສາວແຕວເດີ ເນາະ ຂໍໃຫ້ໝັ້ນໃຫ້ຍືນ ລ້ຽງລູກລ້ຽງເຕົ້າຕໍ່ໄປ ແລະ ເຈົ້າກໍໄດ້ຢູ່ສອງຄົນບໍ່? ຄັນວ່າບໍ່ມີຄູ່ ຫາຄູ່ເດີ. ສາທຸ ມາ ມາ ຜູກໃຫ້ມາ. ໂດຍ ອັນນີ້ຄື ອີ່ຫຼ້ານ້ອຍທີ່ບ່າວລີໄປຢ້ຽມເພິ່ນມື້ວານນີ້ຢູ່ເຮືອນ ຂໍອະນຸຍາດຄັດໜ້ອຍໜຶ່ງເດີ. ໂດຍ ໄດ້ ໄດ້. ເດັກນ້ອຍ ເດັກນ້ອຍກຳພ້າ. ເອົາ ໂອ້ ອັນນີ້ບໍ່? ແມ່ນ ເອົາ ກະເຈົ້າຢູ່ນຳແມ່ຕູ້ ກໍໃຫ້ເບິ່ງແຍງແມ່ຕູ້ເດີຫຼ້າເດີ ເບິ່ງແຍງພໍ່ຕູ້ແມ່ຕູ້ໃຫ້ເປັນເດັກດີ. ໂອ້ຍ ໃຫ້ເຊື່ອຟັງຄຳສອນເພິ່ນຫັ້ນແຫຼະເດີ. ໃຫຍ່ມາແລ້ວກໍຫາເງິນລ້ຽງພໍ່ລ້ຽງແມ່ ລ້ຽງພໍ່ຕູ້ແມ່ຕູ້ເດີ. ເຈົ້າຮັ່ງເຈົ້າມີ ໃຫ້ເຈົ້າລ່ຳເຈົ້າລວຍ ເອົາ. ເອົາ ຜູ້ແຂ່ງໃຫ້ເຮົາ. ມາ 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 ເອົາແມ່ຕູ້ມາ. ຕູ້ແລ້ວກໍແມ່ຕູ້ ນີ້ແຫຼະ ຢູ່ນຳລູກນຳຫຼານໄປດົນໆເດີ ເປັນຮົ່ມເປັນເງົາ ຢູ່ນຳລູກນຳເຕົ້າ ໃຫ້ຢູ່ດີມີແຮງ ມີຫຍັງກໍໃຫ້ເບິ່ງແຍງລູກຫຼານນີ້ແຫຼະເດີ ຢູ່ນຳລູກນຳຫຼານ ເປັນໂອ້ໃຊ້ ໂດຍ ອາຍຸໝັ້ນຂວັນຍືນເນາະ. ເບິ່ງໝ່ອງນອນເພິ່ນກ່ອນເນາະ ເນາະ ນີ້ເດ້ ເຂົ້າສານ ໂອ້ ເຂົ້າເປືອກ ລອງນຳ. ໂອ້ ປາດຸກດິນພີ່ນ້ອງ. ມີປາດຸກອີກບໍ່ນະ? ປາດຸກ ປາດຸກດິນບໍ່? ໂອ້ ໂອ້ ປາດຸກອີ່ຫຼີເນາະ. ໂອ້ຍເນາະ ແມ່ປູກໃຫ້ເດັກນ້ອຍ ເບິ່ງເອົາ ເລີຍ ເອົາເລີຍ ຊຶ້ງດຶ້ງດີບໍ່ ປູກນີ້ເນາະ. ເອົ້າ ມີຄົນນອນຖ້າ ບໍ່ລີ ຮະ ມີຄົນນອນຖ້າຢູ່. ໂອ້ ມັນກະແນມແຫຼະ ເຮືອນລາວແລ້ວ ມັນຈະທຳມະດາເດ້ເວີຍ. ໄດ້ໃຫ້ລູກໃຫ້ຫຼານເດີ ຕູ້ເດີ ສາທຸ ອາຍຸຂວັນຍືນ ໂດຍ. ອັນນີ້ລະ ຂ້ອຍຢາກໃຫ້ເຈົ້າຮ້ອງນ້ອງສາວມາເນາະ ນ້ອງສຸດໃຈນະ. ຢູ່ນຳ ອັນນ້ອງສຸດໃຈແມ່ນບໍ່ແມ່? ເຫັນແລ້ວບໍ່ນ້ອງສຸດໃຈນະ? ບໍ່ນະ ຍັງບໍ່ເຫັນ. ມາບາດນີ້ ຄົນໃດນ້ອງສຸດໃຈ ບ່າວລີ? ເອົາ ອັນສາວແຕວເດ້ ມາ ໃຊ່ ມາພີ້ດູນະ ພີ້ດູນະ ມານັ່ງພີ້ດູນະ. ໂອ້ ນີ້ບໍ່ ນ້ອງສາວ ນ້ອງສາວແທ້ໆເລີຍບໍ່ນີ້? ແມ່ນ. ເບິ່ງຄັ້ງແລກເດ້ນີ້ເນາະ. ໂດຍ. ເຕັມນັ່ງເອື້ອຍ ເຈົ້າຍ່າງມາພີ້ກໍໄດ້. ມາພີ້ເມຍ ໂດຍ ມາເປີດໂຕ. ໂອ້ຍ ຊັ້ນ ເອົາ ອັນນີ້ກໍໄດ້ ເຮົາບໍ່ໄດ້ເຄີຍມາເທື່ອເນາະ. ເປີດໂຕວ່າປານເຂົ້າໄມ້ປາມັນຫຼາຍ ມັນບູດເກົ່າພຸ້ນແຫຼະ. ເອົາ ຄັນເວົ້າເປັນອັນນັ້ນກໍໄດ້ເນາະ. ເປີດໂຕທີ່ບ້ານສາວແຕວບໍ່? ເປີດໂຕທີ່ບ້ານສາວແຕວເນາະ. ເອົາໆໆ ໃຫ້ບ່າວຈອນເພິ່ນຜູກແຂນໃຫ້ສາວແຕວກ່ອນ. ໂດຍ. ອັນນີ້ຄືນ້ອງສຸດໃຈທີ່ ໃຜພາໄປຫານະ ສາວບຸນພາໄປຕອນນັ້ນເດ້ ນ້ອງສາວ ໂດຍ ແທ້ໆເນາະ. ອໍ ນີ້ນະ ອັນແມ່ດຽວລະຫວາ? ໂດຍ. ຍັງບໍ່ໄດ້ຄືກັນປານໃດເນາະ. ແມ່ດຽວຄົນລະພໍ່ບໍ່? ລູກຂອງພໍ່ຕູ້ເນາະ. ລູກພໍ່ຕູ້ຫຼາຍນີ້ ແລ້ວກໍມີຜູ້ໜຶ່ງອີກໄດ໋ ລູກພໍ່ຕູ້ນະ ຜູ້ມາ ໄດ້ແລ້ວບໍ່? ແລ້ວແຫຼະ ທັງຜູ້ຊາຍທັງຜູ້ຍິງ. ອັນນັ້ນບ່າວອັນນັ້ນເດ້ຊະ ອັນ ບ່າວຄົນ ລາວຢູ່ພຸ້ນບໍ່ ຢູ່ນອກພຸ້ນບໍ່? ມາ ມາ ມີນ້ອງສາວຜູ້ໜຶ່ງນະ ຢູ່ພຸ້ນກໍມາ ມານຳກັນ. ໂດຍ. ອໍ ມາທັງໝົດທັງມວນນີ້ ມາເບິດເລີຍ. ຕູ້ບໍ່ໄດ້ມາບໍ່? ບໍ່ເຫັນເລີຍ. ເຈົ້າໄດ້ໄປບອກຢູ່ບໍ່ຊະ? ໄປຢູ່. ແຕ່ບໍ່ມາບໍ່? ເພິ່ນວ່າຄາວຽກ. ອໍ ຄາວຽກກໍຊິແລ້ວແຕ່ ກໍຢ່າລາວແຫຼະຊະເນາະ. ສ່ຳນັ້ນແຫຼະ ວ່າສ່ຳນັ້ນກໍພໍແຫຼະ. ເນາະ ເພາະວ່າຄາວຽກກໍຄາວຽກ ເນາະ. ເຮົາກໍໄດ້ໄປຮອດໄປເຖິງນະ. ແຕ່ວ່າເຈົ້າກໍໄປຂ້າງນີ້ແລ້ວເນາະ ໄປຮອດຂ້າງນີ້ແລ້ວເນາະ. ແລ້ວຢູ່ນາວ່າດຽວນີ້ນະ? ຢູ່ນາ ມື້ນີ້ເພິ່ນໄປວຽກ. ຢູ່ນາກັບເມຍຜູ້ເກົ່າລາວບໍ່? ຍັງຄິດຮອດກັນຢູ່. ກໍເລີຍໄປຢູ່ນຳກັນເນາະ. ນຳກັນ. ບ່າວລີກໍມາສາຍໆແດ່ຈັກໜ້ອຍ ພີ່ນ້ອງ ມື້ຄືນນີ້ກໍນອນດຶກ. ໂອ້ ຕີ 2 ພຸ້ນໄດ໋ຊຸມເຮົາເນາະ ໄປປະຊຸມກັນແລ້ວຕີ 2. ເວົ້າວຽກເວົ້າງານກັນແຫຼະ ແມ່ນໆ ມັນກໍເລີຍດຶກແດ່ ແບບວ່າ ແບບດົນໆຈັ່ງໄດ້ມາເຈີກັນຫັ້ນນະ. ຊຸມກັນເລີຍ ວັນນີ້ແຫຼະ ມາແລ້ວບັດທີ່ແລ້ວພີ່ນ້ອງ ໄກ່ເພິ່ນເຮງບໍ່ໄດ້ ຈັກຊິໃຫ້ຂ້ອຍກິນຫຍັງບັດນີ້ ເຫຼືອໃຫ້ຂ້ອຍກິນ. ຍັງມີຢູ່ຕິ? ຈັກແລ້ວນີ້ ບໍ່ໄດ້ອາຈານ ໂຄບໍ່ແຫຼະ. ເປັນຊົ່ວ ຈ່າຍກິນໝົດຕິ. ຕົ້ມໄວ້ແຕ່ເມື່ອວານ ໂດຈັກແຖວໆ ອັນນ່າ ເບິດແຫຼະ ກະແດກເບິດແຫຼະ. ຮະ? ຕົ້ມມື້ຄືນ ມັນຖືກລົມເນາະ. ເບິ່ງແລ້ວບໍ່ ແຕ່ກໍເພິ່ນເບິ່ງຫົວເບິ່ງອັນນີ້ ເບິ່ງຄາງເບິ່ງຫຍັງລະບໍ່ ຄາງໄກ່ນະ? ບໍ່ເບິ່ງກໍໄດ້. ຮະ? ແຕ່ເກົ່າເພິ່ນບີບເບິ່ງແລ້ວເນາະຕູ້ເນາະ. ເບິ່ງແລ້ວ. ແມ່ນ ແມ່ນ. ເພິ່ນສີກໄປແລ້ວ. ເບິ່ງດູ. ເພິ່ນສີກໄປແລ້ວ. ຮະ? ບໍ່ແມ່ນໝໍພອນ ໝໍພອນເພິ່ນເບິ່ງແລ້ວລະຫວາ? ຍັງ ຍັງບໍ່ໄດ້ໄປເບິ່ງ. ອໍ ຄືບໍ່ເບິ່ງລະເນາະ. ເຈົ້າເບິ່ງແມ? ຮະ? ເບິ່ງແມ? ເບິ່ງໂລດ. ເບິ່ງກໍມັນໄປແລ້ວນະ ຂະມັນຫ່ຽວແລ້ວ. ເບິ່ງ ໃຫ້ເບົາລີລະເບິ່ງ. ເຮົາກໍຈີກສົບອອກມາໂລດ. ບໍ່ແມ່ນດອກ ດຽວ ໃຊ້ແກະຕົວໃດເຮີ້ຍ ມັນຫິວ. ນັ້ນແຫຼະ ນັ້ນແຫຼະ. ແກະທີໄດ້ບໍ່? ດຶງສົບອອກມາແລ້ວ. ເຈົ້າຈະດຶງແຮງນະ ມັນຂາດເອົາເດ້. ດຶງໂລດ. ດຶງຕົວໃດ? ສີກຄາງ. ສີກຄາງມັນນະ ເບົາລີ. ແມ່ນ ງະເອົາໂລດ. ງະຄ່ອຍໆ ນັ້ນເດ້ ນັ້ນເດ້. ເຈົ້າຈະດຶງອອກ ດຶງອອກ. ນີ້ລະຫວາ? ແມ່ນ ເຮົາກໍລູບອັນນັ້ນມັນອອກບາດນີ້. ອົມໂລດ. ວ້າຍ ໃຊ່ເຮີ້ຍ. ເອົາ ມາທີຫຼັງເດີ. ນັ້ນແຫຼະ ເນາະ. ຄາງໄກ່ສາວແຕວນີ້ ຈັກຊິໂກມຫຼືຊິຫຍັງ. ເປັນຄວາມເຊື່ອມັນດອກ ແຕ່ວ່າຈິງມັນກໍບໍ່ ມັນບໍ່ໄດ້ເປັນຫຍັງດອກ. ກ່ຽວກັນດອກ ແຄ່ວ່າເພິ່ນເຫັນ ເພິ່ນເຄີຍເຮັດມາຫັ້ນນະ. ແມ່ນ ເວລາເຮັດບູຊຸມບູຊາເນາະ. ແມ່ນ. ອັນໝໍພອນເພິ່ນຊິມັກເບິ່ງດອກ. ແຕວ ມັນແຫ້ງ ສີກະເດຢູ່. ໂອ້ ງາມໃດ໋. ມັນແຫ້ງວ່າ ມັນແຕ່ວ່າງາມ. ງາມ ງາມ ງາມ. ໂອ້ ມັນຕ້ອງຕົວກາງມັນໄດ໋ ຫຼັກໆມັນນັ້ນ. ຮະ? ເອີຍ ກະນີ້ ແມ່ນ ອັນຕົວກາງຄືບໍ່ມີ? ກາງມັນບໍ່ມີນີ້ ໃຫ້ຕົວກາງມັນນະ. ມັນມີຕົວກາງ ມັນຕ້ອງມີຕົວກາງອີກເດ້. ກາງຜູ້ໃດ ຕົວຫຼັກໆເລີຍ. ເຮີ້ຍ ໃສ່ ອັນນີ້ ແຊບເສີຍ. ແຊບຢູ່ ບໍ່ ມັນບໍ່ມີ. ໂອ້ຍ ມີແຕ່ສອງອັນນີ້ລະຫວາ? ບໍ່ ມັນມີຕົວກາງນຳເດ້. ຕົວກາງນີ້ ນີ້ ນີ້ ເຮີ້ຍ ລູບ ຍັງມີ ຍັງມີຢູ່ນີ້ນະ ເຫັນບໍ່ນີ້ນ້ອຍໆ. ນັ້ນແຫຼະ. ລູບດີໆ. ອໍ ເກືອບຫຼຸດ. ໂອ້ຍ ຊື່ນິ່ງຢູ່ນີ້. ຊື່ຄັກປານຫຍັງ ນີ້. ນີ້ໆ ໂອ້ ຄັກໆ. ຢຽດເກເລຢູ່. ໂອ້ ງາມຢູ່ ງາມຢູ່. ຊ້ຳກັນເຮີ້ຍ. ຮະ? ບໍ່ໄດ້ຊ້ຳກັນໄດ໋ນີ້ ເຫັນບໍ່? ແບບວ່າບໍ່ ລາວຄິດນຳຄົນໃດຄົນໜຶ່ງນະນີ້ນະ ສາວແຕວນີ້. ຄິດບໍ່ ຄິດບໍ່? ແມ່ນບໍ່? ຄິດບໍ່? ຄິດເລື່ອງໃດຄັບ? ບໍ່ບອກ. ຫັ້ນເດ້ ເພາະວ່າແລ້ວໃນຄາງໄກ່ມັນແບບມັນບໍ່ສະເໝີກັນ. ຕົວນີ້ ຕົວນີ້ ໂອ້ ເກືອບຫຼຸດ ເກືອບຍ່າງໄປບໍ່ຢູ່ກັນນະ. ບໍ່ ເຈົ້າວ່າມືຂ້ອຍຖືກຢູ່ຈັກ ຂ້ອຍ ບໍ່ແມ່ນດອກ ບໍ່ວ່າ ບໍ່ ມັນຍັງອັນນັ້ນຢູ່. ໂອ້ຍ ອັນນັ້ນ ຕົວນີ້ ສັ້ນຍາວ ເພາະວ່າຕົວນີ້ນີ້ອຽງໄປໃນຕົວກາງ. ສຳຄັນ. ແມ່ນໆ ແບບວ່າບໍ່ຢາກຊື່ປານໃດ ແບບຢາກອຽງໆໄປແບບອັນນັ້ນ. ວ່າແຕ່ຄັກຢູ່ນີ້ ລັງເລນະ. ລັງເລແດ່ແຫຼະ ຊິບໍ່ ປະມານນັ້ນ. ປະມານ ບໍ່ ແຕ່ກໍຄັກຢູ່ ແຕ່ວ່າມັນບໍ່ຊ້ຳກັນຊື່ໆ. ແມ່ນ. ເອົາ ຮຽບຮ້ອຍແລ້ວເດີ ຂ້ອຍຊັ້ນເນາະ ມີແຕ່ຂ້ອຍຊິຂໍຕົວລ່ຳລາກັນເດີ. ເປັນເຈົ້າພາບບໍ່ ຄຸຍກັນກວ່າ. ບໍ່ແລ້ວ. ເຫັນວ່າກັນນະ ຟ້າວໄປໃສນີ້. ໄດ້ເວລາແລ້ວເນາະ ໄປ ໄປເລີຍເດີ ສາວແຕວເດີ ຢູ່ດີມີແຮງເດີ ພໍ່ລີ. ໂດຍ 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 ຄືກັນ ໂດຍ ໂດຍ ຢູ່ດີມີແຮງຄືກັນ ໂດຍ ໂດຍ. ແມ່ນວ່າເປັນ ແມ່ນ ໜໍ່ໄມ້ລາວເດ້ ກໍງາມຢູ່ ແຕ່ວ່າມັນບໍ່ຊ້ຳກັນເນາະ. ມັນບໍ່ສະເໝີເນາະ. ເປັນຫຍັງອາຈານຄືວ່າຄິດ ມີແນວຄິດ? ເອົາ ເບິ່ງຄາງໄກ່ຄືແບບ ຫງາຍຫຼັງເນາະ. ມັນຈັ່ງໃດບໍ່ເດ້ ມັນຢາກອຽງໆອະເດ້. ນີ້ເນາະ ເນາະ. ແມ່ນລະວ່າຈະມີແນວຄິດນຳຜູ້ໃດຜູ້ໜຶ່ງບໍ່? ຄິດຢູ່ ຄິດຢ້ານມັນເຈັບເປັນບໍ່ມີຄົນເບິ່ງ. ຄິດຢ້ານເຈັບເປັນບໍ່ມີຄົນໄປເບິ່ງ. ລູກເຮົາແຫຼະ ໄປຫາຄົນມາເບິ່ງແຫຼະ ຍາກແທ້. ຢ້ານບອກຄົນບໍ່ດີ. ຢ້ານບອກຄົນບໍ່ດີ. ດີດອກ ລູກເອີຍ ນ້ອງຍັງຫຼາຍຢູ່ ເນາະ ຕູ້ເນາະ. ໃຜຊິປະກິນຄົນເດີນະ. ໂອ້ຍ ເງິນຂ້ອຍບໍ່ຄ່ອຍຈັກຕິ ເອົາ ອັນນີ້ ເອົາ ຈະຍັງມາ ນີ້ແຫຼະ ເພິ່ນຍັງມາ ກໍພີ່ນ້ອງຫຼາຍຄົນອາດຈະຍັງບໍ່ຮູ້ຈັກ ໂດຍ ອາຈານເອງຍັງບໍ່ຮູ້ຈັກຊ່ຳໃດນີ້ບໍ? ອັນນີ້ວ່າ ບໍ່ ຂ້ອຍ ຕອນນັ້ນນະ ສາວບຸນໄປຫາແມ່ນບໍ່ ຄົນນີ້ບໍ່? ແມ່ນ ແມ່ນ ຫຼືວ່າ ແມ່ນ. ອໍ ໄດ້ຍິນແຕ່ຊື່ລາວຫັ້ນແຫຼະ ແຕ່ວ່າແບບຕົວຈິງລາວກໍຍັງບໍ່ໄດ້ເຫັນ. ລູກພໍ່ຕູ້ທີ່ຢູ່ນຳກັນນີ້ແຫຼະວະ ພໍ່ຕູ້ ໂດຍ ພໍ່ຕູ້ຫຍັງກໍຊື່ລາວນະ? ບໍ່ມີ. ພໍ່ຕູ້ພົມມີ. ແລະແມ່ນັ້ນ ແມ່ດຽວກັບເຈົ້າ ແມ່ຜູ້ຕາຍຫັ້ນເນາະ. ແມ່ດຽວກັນ ແຕ່ວ່າຄົນລະພໍ່. ແມ່ດຽວກັນເບິດເລີຍບໍ່ ອັນທີ່ມາ? ແມ່ດຽວກັນເບິດເລີຍ. ຄົນລະພໍ່. ແຕ່ ຕ່ວ່າອີ່ຫຼ້ານີ້ຢູ່ນຳອັນນ້າສາວບໍ່ນະ ຢູ່ນຳ ອັນຕອນ ອັນ ຈັກວ່າເລີຍຊິຖາມຈັ່ງໃດ ອັນນ້າສາວເຈົ້າເອົາໄປລ້ຽງນະ ເຈົ້າຍັງນ້ອຍໆຢູ່ບໍ່? ຍັງສ່ຳໃດ ສ່ຳໃດ ສ່ຳໃດ? ສ່ຳ ໃຫ້ນາງນີ້ບໍ່? ໂດຍ. ອັນຈັກຄົນນະຢູ່ເຮືອນນຳກັນພຸ້ນນະ? ຢູ່ເຮືອນນ້າສາວນະ? ໂດຍ. ສາມຄົນ ສີ່ຄົນ ສີ່ຄົນຂ້ອຍ. ຈັກປີແລ້ວເຈົ້າ? 15 ປີ. 15 ປີແລ້ວ. ຊິເປັນສາວແລ້ວເນາະ. ຄັນສົມມຸດວ່າສາວໃຫ້ມາຢູ່ນຳເອື້ອຍ ຊິມາບໍ່? ຮະ? ເປັນຫຍັງບໍ່ມາ? ບໍ່ຢູ່ແລ້ວລູກ ຊຸມນັ້ນລ້ຽງຈົນໃຫຍ່. ບໍ່ ສົມມຸດວ່າເພິ່ນໃຫ້ມາຫັ້ນນະ ສົມມຸດວ່າ ອັນນີ້ອ້າຍສົມມຸດຊື່ໆ ອ້າຍຖາມຊື່ໆ. ກໍບໍ່ມາ. ບໍ່ມາ ມັນລຶ້ງພຸ້ນລະບໍ່? ໂດຍ. ຕົວໃຫຍ່ຢູ່ພຸ້ນມັນລຶ້ງ ແມ່ນແຫຼະ ເພາະວ່າໄປແລ້ວ ຄັນມາໃຫຍ່ຢູ່ພຸ້ນແລ້ວ ມັນຢາກຍາກເດ້ ບັດຢາກໃຫ້ມາຢູ່ພີ້ເນາະ ມາແລ້ວມັນກໍຈະເປັນຈັ່ງໃດບຸເນາະ ຢ້ານວິວໆ ຈັ່ງໃດບຸເຂົາວ່າ. ບໍ່ ຖາມຊື່ໆ ນີ້ຖາມເປັນຄວາມຮູ້ຊື່ໆດອກ. ຢູ່ພຸ້ນເຈົ້າກໍສະດວກສະບາຍຢູ່ຕິນະ ເງິນທອງມັນໃຜເອົາໃຫ້ເຈົ້າໃຊ້? ແຕ່ນ້າສາວກໍໃຫ້ຢູ່. ເຈົ້າເຂົ້າຮຽນຢູ່ບໍ່? ເຂົ້າໂຮງຮຽນຢູ່ບໍ່? ແມ່ນ. ແຕ່ລະມື້ເຈົ້າເຮັດຫຍັງຊັ້ນ? ຢູ່ ບໍ່ໄດ້ເຮັດຫຍັງ. ຢູ່ເຮືອນລ້າໆ. ມີແນວເຮັດ ໜຶ້ງເຂົ້າໜຶ້ງນ້ຳ ເຮັດຫົດຜັກຫົດຫຍ້າກໍເຮັດໄປໃນເຮືອນນັ້ນແຫຼະເນາະ. ກໍສະບາຍຢູ່ ຢູ່ພຸ້ນກໍໄດ້ຕິ. ເພິ່ນເອົາເງິນໃຫ້ເຈົ້າໃຊ້ກໍໄດ້ ແລ້ວແຕ່ບໍ່? ພັນທະເລເນາະ ກັບເພິ່ນກໍບໍ່ມີຄືກັນ. ສາວເຈົ້າຫັ້ນແຫຼະ ເທື່ອລະ 10 ພັນ 20 ພັນຕິ. ຫຼ້າເດ້ເນາະ ຜູ້ນີ້ຜູ້ຫຼ້າເລີຍແມ່ນບໍ່? ເຂົ້າໃຈ ຜູ້ຫຼ້າ ຫຼ້າສຸດໝູ່ເລີຍ. ເພາະວ່າສາວແຕວເວົ້າກະເວົ້າແຕ່ໃດແລ້ວ ແຕ່ຢູ່ກະຕູບ ແຕ່ເຮົາເຈີລາວໃໝ່ໆ ລາວກໍບອກວ່າເປັນຫ່ວງນ້ອງຜູ້ນີ້ແຫຼະກວ່າໝູ່ຫັ້ນນະ ເພິ່ນຍັງນ້ອຍວ່າຊັ້ນ ແມ່ນລະວະ? ໂດຍ. ລາວເວົ້າແຕ່ກ່ອນນັ້ນເດ້. ຄັນເພິ່ນມີຄອບຄົວກໍອຸ່ນໃຈ. ດຽວກໍມີດອກ ໃຫຍ່ມາແລ້ວກໍມີ. ອາຍຸປະມານ 18 19 ນີ້ກໍຢາກຫາມີຄອບຄົວແລ້ວ. ຮະ? ລຸ້ນດຽວກັນຍັງເອົາ. ເອົາຜົວແລ້ວຕິ? ລຸ້ນດຽວກັນກັບລາວນີ້ໄດ໋. ຫຼານຂ້ອຍນີ້ແຫຼະ. ມີຄອບຄົວແລ້ວ. ໂດຍ. ໄວເນາະ. ເຈົ້າມາຈັກເທື່ອນະ ມາບ້ານນີ້? ບໍ່ເຄີຍມາ. ຫາກໍມາຄັ້ງແລກນີ້ບໍ່? ນອນຢູ່ໃສຄືນນີ້? ນອນໃນກະຕູບ. ນອນກະຕູບກັນພຸ້ນບໍ່? ມີຟືນນອນ. ສາມຄືນຈັ່ງເມືອເນາະ. ນອນນຳເອື້ອຍກ່ອນເນາະ. ມື້ແລງນີ້ເມືອເລີຍບໍ່? ແລງກໍເມືອເລີຍ. ຄິດວ່າຊິນອນເປັນໝູ່ເອື້ອຍຈັກສາມຄືນເນາະ. ເຈົ້າບໍ່ໄດ້ຮຽນເລີຍບໍ່ ຢູ່ພຸ້ນກໍໄດ້ ບໍ່ໄດ້ເຂົ້າໂຮງຮ່ຳໂຮງຮຽນເລີຍບໍ່? ບໍ່. ໂອ້ ໄປຮອດ ປ.5 ແລ້ວ. ອອກ. ເຂົ້າຮອດ ປ.5 ແລ້ວອອກ. ອອກ ເຂົ້າຮອດ ປ.5 ແລ້ວອອກບາດນີ້. ເປັນຢູ່ລະວ່າ ໜັງສືກໍໄດ້. ກໍເປັນຢູ່ເນາະ. ອ່ານອອກຢູ່ເນາະ. ເຈົ້າຮຽນໜັງສືກໍໄດ້. ປ.3. ປ.3. ບໍ່ ຄົນ ປ.3 ແຕ່ກີ້ອ່ານອອກຢູ່ໄດ໋. ອ່ານອອກ ປ.1. ດຽວນີ້ ມ.1 ຖາມວ່າເປັນຫຍັງ ມັນກໍບໍ່ເປັນຄືນີ້. ແມ່ນ ຂ້ອຍນະອ່ານອອກແຕ່ ປ.1 ພໍໄດ້ ແບບແຕ່ກີ້ຄືວ່າແບບເພິ່ນກໍ ແຕ່ກີ້ ຈັກຈັ່ງໃດແຫຼະເນາະ ຄືວ່າແບບເຮົາໃຫຍ່ບໍ່ຕອນນັ້ນ ເຮົາເຂົ້າຫ້ອງ ປ.1 ແລ້ວວ່າເຮົາແບບຮູ້ຈັກຄວາມແລ້ວມັນລົດອັນນັ້ນ ເປັນໜັງສືໄວຫັ້ນນະ. ກໍຈັກຊິເວົ້າໄປປະມານໃດເນາະ. ແຕ່ວ່າເດັກນ້ອຍຄຸມື້ຄືຍາກແທ້ອ່ານໜັງສື. ແຕ່ກີ້ເຂົາເຈົ້າມັກອ່ານຖ້ວຍ ຄັນວ່າຜູ້ໃດບໍ່ໄດ້ນີ້ ເຂົາບໍ່ໃຫ້ຂຶ້ນຫ້ອງ. ສາວແຕວນີ້ໄປໄທນີ້ກໍຫຼາຍປີເຕີບເນາະ. ໂດຍ. ຖະໜັດພາສາໄທຢູ່ແລ້ວລາວກໍໄດ້. ໝາກພ້າວນີ້ປິດໄດ້ບໍ່ມື້ນີ້ ຫຼືວ່າສາມມື້ບໍ່? ຕ້ອງສາມມື້ໄດ໋ສາວແຕວເອີຍ ຈັ່ງເອົາອອກມາກິນໄດ້. ຄະລຳບໍ່? ເອົ້າ ສາມມື້ໄດ໋. ຮອດສາມມື້ແລ້ວ. ແມ່ນເນາະ ຕູ້ເນາະ. ນັບແຕ່ເຄື່ອງກິນຫັ້ນສາມມື້. ອັນນີ້ກໍດຶງບໍ່ໄດ້ບໍ່? ມາຍອມມາຍຳນັ້ນດຶງອອກບໍ່ໄດ້ບໍ່? ດຶງໄປຊື້ຂະໜົມບໍ່ໄດ້ບໍ່? ເງິນຄຳບໍ່ອອກ ຄັນອັນນີ້. ເງິນນີ້ອອກໄດ້ເນາະຕູ້ເນາະ. ໄດ້. ບາງໝູ່ບ້ານກໍຄືບ້ານຫົວຍາງນະ ຄືແບບຂຶ້ນເຮືອນເຮົານະປຶບ ເຂົາເຈົ້າກໍພາກັນຍາດເອົາເບິດເລີຍໝາກພ້າວ ມື້ດຽວເລີຍເຂົາເຈົ້າເຮັດ. ເຮົາລະຈົນງົງ ອ້າວ ຢູ່ບ້ານເຮົາຄືບໍ່ ບໍ່ເຄີຍເດ້ເວີຍ. ແມ່ນ ຢູ່ບ້ານເຮົາເອງກໍບໍ່ເຄີຍ ຕ້ອງ 3 ມື້ຈັ່ງເອົາລົງຫັ້ນນະຕູ້. ມັນຊິແຕກຕ່າງກັນເດ້ແຕ່ລະໝູ່ບ້ານຫັ້ນນະ. ອັນນີ້ກໍຕ້ອງເກັບມ້ຽນກ່ອນ 3 ມື້ ແລ້ວກໍຈັ່ງຢາກເອົາໃຫ້ໃຜກໍເອົາໃຫ້ເນາະ ຫຼືວ່າຊິເກັບກິນເອງກໍບໍ່ເປັນຫຍັງ ຫຼາຍໜ່ວຍຢູ່. ມີໝາກພ້າວ ມີ ເພິ່ນເອີ້ນຫຍັງ ອຸບໍ່ວ່າ ອຸ ອຸໃສ່ນ້ຳ ອຸ ເຂົ້າກ້ວຍ ກໍເຂົ້າສານ ເຂົ້າເປືອກ ກ້ວຍ ໝໍ້ໜຶ່ງ ຄົບນະເນາະ ໜ້ອຍເນາະ. ມື້ແລງນີ້ນອນບ້ານໃໝ່ເນາະ ບ່າວລີເນາະ. ຍັງບໍ່ມີແຕ່ໄຟຟ້ານະເນາະ. ບອກແດ່ເດີສາວແຕວ ສາມໂຕ ຫົກໂຕ. ບໍ່ ມັນເພິ່ນດຶງເຂົ້າມານີ້ນະ. ເພາະເພິ່ນຍັງບໍ່ໄດ້ດຶງເຂົ້າໃຫ້ ເພິ່ນຍັງບໍ່ໄດ້ມາຍ້າຍ. ລາວກໍບໍ່ຕິດວ່າ. ແຕ່ກໍອາກາດເຢັນຢູ່ ໄດ້ຢູ່ເນາະ. ເຮັດໄດ້ ແລ້ວເຈົ້າເອົາໃຫ້ເພິ່ນມາຍ້າຍໃຫ້ເນາະ. ລາວເວົ້າຕະກີ້ນັ້ນຊິມາຍ້າຍເຂົ້າໃຫ້ຟຣີ ແຕ່ວ່າມັນຜ່ານໄປເຖິງແລ້ວ ຄືບໍ່ເຫັນມັນມາໃກ້. ລາວມາຢູ່ບໍ່ ຜູ້ ເຈົ້າໄປຮອດລາວຢູ່ບໍ່? ຜູ້ອັນເກັບໄຟ ເຈົ້າໄປຫາຮອດລາວຢູ່ບໍ່? ບໍ່ໄດ້ຮອດຊ້ຳ. ໄປຊະໄດ໋ ອັນນ່າ ຂໍໂຕໄດ້ໄດ໋ ຂໍໄດ້. ອັນນີ້ແລ້ວກໍຊິຜູກຄໍໂຕແທນສາວແຕວນີ້ກໍຊິ ໂດຍ ໂດຍ ໄປຄືກັນແລ້ວຂ້ອຍກໍໄດ້. ລາບຊີ້ນຍັງເຫຼືອຢູ່ບໍ່ແມ່ ລາບຊີ້ນນະ? ລາບຊີ້ນ ໄປຫານັ່ງກິນເຂົ້າກິນຫຍັງກ່ອນ ເລັກໆນ້ອຍໆເນາະ. ເອົາຫຍອກ. ເອົາ ຈັ່ງໃດກໍດີໃຈນຳເດີສາວແຕວເດີ ໄດ້ຂຶ້ນບ້ານໃໝ່ແລ້ວ ຍິນດີນຳຫຼາຍໆ ທີມງານກໍໄດ້ພີ່ນ້ອງເນາະ. ໂອ້ ເຮືອນລາວກໍງາມນະພີ່ນ້ອງເນາະ. ງາມບໍ່ນາງ ເຮືອນເອື້ອຍເຈົ້າ? ງາມ. ຢາກໄດ້ບໍ່ແບບນີ້? ຢາກໄດ້. ເອົາ ຊ່າງຖາມໄດ້ລາວຊິວ່າ ຊ່າງຖາມແທ້ລາວຊິວ່າເນາະ. ເຮືອນສອງຫຼັງ ຝັ່ງນັ້ນກັບຝັ່ງນີ້ ນ້ອງນ້ຳຝົນພີ່ນ້ອງ. ຕົວໃດງາມເຈົ້າວ່າ ຫຼັງໃດກັບຫຼັງນີ້? ງາມທັງສອງຫຼັງ. ງາມທັງສອງຫຼັງ. ໂອເຄ ເກັບພາບບັນຍາກາດເບິ່ງຂ້າງນອກກ່ອນເດີ ຈັກເລັກຈັກນ້ອຍ ຕັ້ງແຕ່ລາວທາສີແລ້ວ ກໍບໍ່ໄດ້ເຂົ້າມາເລີຍນະພີ່ນ້ອງເນາະ ກໍມີແຕ່ຢູ່ແຕ່ເໜືອພຸ້ນເນາະ ບ່າວລີເນາະ. ຫາກໍເຂົ້າມາມື້ນີ້ແຫຼະພີ່ນ້ອງເນາະ. ສີມືແມ່ຊ່າງລາວ ແມ່ຊ່າງລາວ ການປູກະໂລອີ່ຫຍັງຂອງລາວກໍຖືວ່າໂອເຄຢູ່ເດ້ພີ່ນ້ອງເນາະ. ມີຫ້ອງນ້ຳຕິດໂຕໄດ້ບໍ່? ໂອ້ຍ ຫ້ອງນ້ຳຕິດໂຕໂລດແຫຼະ. ຂ້າງໃນເລີຍ ຫ້ອງນ້ຳ. ຂ້າງໃນເລີຍເນາະ ສະບາຍ. ບໍ່ຕ້ອງເປີດປະຕູອອກໄປຂ້າງນອກ ບໍ່ຕ້ອງຢ້ານ ບໍ່ຕ້ອງຢ້ານອີກ ເພາະວ່າຢູ່ກັບລູກເນາະ. ກໍແນວວ່າ ປິດເຮືອນແລ້ວ ປິດເຮືອນຮຽບຮ້ອຍແລ້ວກໍບໍ່ຕ້ອງຢ້ານອີ່ຫຍັງ. ເດີກໆຈຶ່ງເປີດໃໝ່ບໍ່? ເດີກໆຈຶ່ງເປີດໃໝ່. ໄປເດີ ບ່າວລີເດີ. ໂດຍ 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 ຢູ່ດີມີແຮງເນາະ. ຢູ່ດີມີແຮງ. ໄປເກັບພາບຢູ່ຂ້າງນອກກ່ອນພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ພີ່ນ້ອງເອີຍເນາະ ໂອເຄ. ໂອ້ ໂອ້ ເລາະເບິ່ງກ່ອນ ຈັກເລັກຈັກນ້ອຍ ພີ່ນ້ອງເອີຍເນາະ. ເອົາ ຖືວ່າໂອເຄຢູ່ພີ່ນ້ອງເນາະ. ງາມ ຝັ່ງນັ້ນເຮືອນນ້ອງນ້ຳຝົນເນາະ. ເຮືອນສາວແຕວ. ເອົາ ປະມານນີ້ເນາະພີ່ນ້ອງເນາະ. ເອົາ ຈັ່ງໃດກໍຢູ່ດີມີແຮງ FC ເບິດສູ່ຜູ້ທຸກຄົນ. ມື້ນີ້ກໍມາສະແດງຄວາມຍິນດີກັບສາວແຕວເພິ່ນເນາະ. ເຮືອນຊານລານແປ້ນເພິ່ນກໍງາມເນາະພີ່ນ້ອງເນາະ. ເອົາ ຂອບຄຸນຫຼາຍໆເດີເນາະ ຜູ້ໃຫຍ່ໃຈດີທຸກໆທ່ານເນາະ. ເອົາໄວ້ພໍ້ກັນຄລິບໜ້າເດີພີ່ນ້ອງ. ສຳລັບຄລິບນີ້ໄປແລ້ວພີ່ນ້ອງເອີຍເນາະ. ສະບາຍດີ ແລະ ສະຫວັດດີເດີ.